ພິທີຈັດຂຶ້ນໃນວັນທີ 1 ຕຸລາ 2025 ໂດຍເປັນກຽດມອບໂດຍທ່ານ ສັກດາ ແກ້ວມະນີໄຊ ຮອງເລຂາພັກເມືອງທ່າແຂກ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ຮັບໂດຍເລຂາຄະນະພັກຮາກຖານ, ຄະນະກໍ່ສ້າງຮາກຖານການເມືອງເຈັດເຂດຄື ເຂດນາໂບ, ເຂດຈອມແຈ້ງ, ເຂດຈອມທອງ, ເຂດສີໂຄດດົງໃຕ້, ເຂດບ້ານຖ້ຳນາເຊ, ເຂດນາໂດນ ເມືອງບາ ແລະ ເຂດນາມ່ວງນາແງ້ວ. ເຊິ່ງການຊ່ວຍເຫຼືອໃນຄັ້ງນີ້ ແມ່ນໄດ້ມາຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ໃນການລົງແຈກຢາຍ ແລະ ມອບເຄື່ອງຊ່ວຍເຫຼືອຄັ້ງນີ້ ໂດຍສະເພາະແມ່ນປະເພດເຂົ້າສານ ເພື່ອເປັນການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ເປັນຕົ້ນແມ່ນໄພນ້ຳຖ້ວມ. ເຊິ່ງໃນໄລຍະຜ່ານມາ ເມືອງທ່າແຂກກໍເປັນເມືອງໜຶ່ງທີ່ຖືກຜົນກະທົບຈາກພາຍຸຕ່າງໆ ທີ່ພັດຜ່ານປະເທດເຮົາ, ເຊິ່ງມີຫຼາຍຄອບຄົວທີ່ຖືກຜົນກະທົບ, ເຮັດໃຫ້ເນື້ອທີ່ທຳການຜະລິດ ແລະ ເສັ້ນທາງຄົມມະນາຄົມໄດ້ຮັບຜົນເສຍຫາຍຢ່າງຫຼວງຫຼາຍ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວເຊົ້າໃນວັນນີ້ ຈະພາທ່ານຜູ້ຊົມມາຕິດຕາມຮັບຊົມບັນຍາກາດຂອງງານບຸນປະວໍລະນາອອກພັນສາ ແລະ ຊ່ວງເຮືອປະເພນີປະຈຳປີ 2025 ທີ່ນະຄອນປາກເຊ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 7 ຫາທີ 8 ຕຸລາ, ເຊິ່ງປີນີ້ແມ່ນຈະມີຫຼາກຫຼາຍກິດຈະກຳເຕັມຮູບແບບ ຍິ່ງໃຫຍ່ກວ່າປີທີ່ຜ່ານມາ. ທ່ານ ສຸພາບ ທຳມະຮັກສາ ເລຂາຄະນະບໍລິຫານງານພັກນະຄອນປາກເຊ, ຮອງປະທານຜູ້ປະຈຳການຄະນະຮັບຜິດຊອບຈັດກິດຈະກຳໃນງານບຸນປະວໍລະນາອອກພັນສາ ຊ່ວງເຮືອປະເພນີປະຈຳປີ 2025 ໄດ້ຖະແຫຼງໃຫ້ຮູ້ວ່າ ງານບຸນປະວໍລະນາອອກພັນສາ ຊ່ວງເຮືອປະເພນີປະຈຳປີ 2025 ທີ່ນະຄອນປາກເຊຈະໄດ້ຈັດຂຶ້ນໃນມື້ວັນທີ 15 ຄ່ຳ ເດືອນ 11 ເພັງ ແລະ ມື້ແຮມ 1 ຄ່ຳ ເດືອນ 11 ລາວ, ກົງກັບວັນທີ 7 ຫາທີ 8 ຕຸລາ 2025 ຕາມຮີດຄອງປະເພນີ ແລະ ມູນເຊື້ອອັນດີງາມຂອງຊາດ ແລະ ທ້ອງຖິ່ນ, ເຊິ່ງຈະໄດ້ຈັດໃຫ້ມີຫຼາກຫຼາຍກິດຈະກຳເຕັມຮູບແບບ, ທັງກິດຈະກຳດ້ານສາສະໜາ, ກິດຈະກຳການຊ່ວງເຮືອ ແລະ ກິດຈະກຳສົ່ງເສີມດ້ານການຄ້າ ແລະ ການທ່ອງທ່ຽວ, ເພື່ອເປັນການປະກອບສ່ວນກະຕຸ້ນຊຸກຍູ້ເສດຖະກິດ, ສົ່ງເສີມການຜະລິດ, ການຊື້ຂາຍ, ການບໍລິການຂອງຊາວນະຄອນປາກເຊ, ກໍຄືຜູ້ປະກອບການ ແລະ ພໍ່ແມ່ປະຊາຊົນ ໃຫ້ມີບັນຍາກາດຟົດຟື້ນ, ສ້າງລາຍໄດ້, ລາຍຮັບອີກທາງໜຶ່ງ. ອົງການປົກຄອງແຂວງຈຳປາສັກ ແລະ ນະຄອນປາກເຊ ໄດ້ຈັດງານຕະຫຼາດນັດຄ້າຂາຍ ແລະ ຈຳໜ່າຍສິນຄ້າ ໃນຂອບເຂດພື້ນທີ່ການຈັດງານ ບ້ານຫຼັກເມືອງທ່າສາລະຄຳ ແລະ ບ້ານປາກເຊ, ສະຖານທີ່ແຄມເຊ ແລະ ແຄມຂອງຢ່າງຫຼວງຫຼາຍ, ໄວ້ບໍລິການຕອບສະໜອງສິນຄ້າປະເພດຕ່າງໆ ໃຫ້ແກ່ມວນຊົນທີ່ມາທ່ອງທ່ຽວ, ມາທ່ຽວຊົມງານ ໄດ້ຈັບຈ່າຍຊື້ຂາຍຫຼາຍກວ່າ 300 ຮ້ານ. ງານຕະຫຼາດນັດດັ່ງກ່າວ ແມ່ນມີກຳນົດ 7 ວັນ, ແຕ່ວັນທີ 2 ຫາທີ 8 ຕຸລາ. ພ້ອມນັ້ນ, ສະພາການຄ້າ ແລະ ອຸດສາຫະກຳແຂວງ ຍັງໄດ້ຈັດຕະຫຼາດນັດວາງສະແດງສິນຄ້າ ໜຶ່ງເມືອງ ໜຶ່ງຜະລິດຕະພັນ ແລະ ສິນຄ້າທີ່ຜະລິດພາຍໃນແຂວງ ເປັນຕົ້ນ ຜະລິດຕະພັນກະສິກຳ, ອຸດສາຫະກຳ ແລະ ການທ່ອງທ່ຽວ ເພື່ອເປັນການສົ່ງເສີມການຜະລິດ ແລະ ຊົມໃຊ້ຜະລິດຕະພັນທີ່ຜະລິດໄດ້ພາຍໃນໃຫ້ແຂງແຮງກວ່າເກົ່າ, ດ້ວຍການຈັດບູດວາງສະແດງ ແລະ ແລກປ່ຽນຊື້ຂາຍສະເພາະຕື່ມອີກຫຼາຍກວ່າ 50 ບູດ ຢູ່ເດີ່ນທີ່ສາລະຄຳ, ເຊິ່ງຈະໄດ້ມີພິທີເປີດງານຢ່າງເປັນທາງການໃນວັນທີ 5 ຕຸລາ 2025. ທ່ານຍັງໄດ້ໃຫ້ຮູ້ຕື່ມວ່າ ກິດຈະກຳດ້ານສາສະໜາງານປະວາລະນາອອກພັນສາ ມີຂຶ້ນໃນມື້ຂຶ້ນ 15 ຄ່ຳ ເດືອນ 11 ກົງກັບວັນທີ 7 ຕຸລາ. ຕອນເຊົ້າກໍມີພິທີທຳບຸນຕັກບາດຖວາຍສັງຄະທານຢູ່ວັດຫຼວງປາກເຊ, ພິທີຄອບບອກຂໍພອນຫໍຫຼັກເມືອງປາກເຊ ເພື່ອຄວາມເປັນສິລິມົງຄຸນ ແລະ ໂຊກລາບຂອງຊາວເມືອງ. ເວລາ 18 ໂມງກໍມີພິທີແຫ່ວຽນທຽນ, ຂະບວນແຫ່ກ້ອນກຳລັງຊາວນະຄອນປາກເຊ ທີ່ໄດ້ພ້ອມພຽງກັນແຫ່ວຽນທຽນ ປະກອບດ້ວຍຂະບວນຕ່າງໆ ແປດຂະບວນ, ມີ 47 ກ້ອນກຳລັງ, ຈຳນວນພົນ 4,067 ອົງຕໍ່ທ່ານ, ມີເຮືອໄຟຈຳລອງ, ເຮືອແຫ່ສອງລຳ, ຂະບວນລົດແຫ່ໝາກເບັງໃຫຍ່, ຕົ້ນກາລະພຶກໃຫຍ່, ຜາສາດເຜິ້ງ, ເຊິ່ງຈະແຫ່ຈາກວົງວຽນທ່າສາລະຄຳ ຕາມເສັ້ນທາງເລກທີ 11 ມາຍັງຫໍຫຼັກເມືອງປາກເຊ, ເຂົ້າສູ່ວັດຫຼວງ ແລ້ວເຄນຖວາຍຕົ້ນກາລະພຶກ ແລ້ວລົງປ່ອຍໄຫຼເຮືອໄຟຕາມຮີດຄອງປະເພນີ ທີ່ປາກນ້ຳເຊໂດນ ແຕ່ທ່າວັດຫຼວງປາກເຊ ຫາທ່າສາລະຄຳ. ສ່ວນການແຂ່ງຂັນຊ່ວງເຮືອປີນີ້ ຈະມີການແຂ່ງຂັນເຈັດປະເພດຄື ເຮືອຊ່ວງກິລາ 12 ສີພາຍ ຊາຍ 22 ລຳ, ເຮືອຊ່ວງກິລາ 24 ສີພາຍ ຊາຍ 11 ລຳ, ເຮືອຊ່ວງກິລາ 24 ສີພາຍ ຍິງເກົ້າລຳ, ເຮືອປະເພນີ 33 ສີພາຍ ຊາຍ 12 ລຳ, ເຮືອປະເພນີ 33 ສີພາຍ ຍິງເກົ້າລຳ, ເຮືອສູດ 33 ສີພາຍ ຊາຍຫົກລຳ ແລະ ເຮືອຊ່ວງ 55 ສີພາຍ ຊາຍສີ່ລຳ. ເຊິ່ງປີນີ້ມີເຮືອຊ່ວງຈາກບັນດາບ້ານພາຍໃນນະຄອນປາກເຊ ແລະ ບັນດາບ້ານເມືອງພາຍໃນແຂວງຈຳປາສັກ ແລະ ຕ່າງແຂວງ ເຂົ້າຮ່ວມທັງໝົດ 73 ລຳ ແລະ ມີຂອງຂວັນລາງວັນຫຼາຍກວ່າ 800 ລ້ານກີບ. ສຳລັບກຳນົດການແຂ່ງຂັນ ແລະ ວັນເວລາແມ່ນຈະໄດ້ຈັດຂຶ້ນເປັນເວລາ 2 ວັນ ຄື ມື້ວັນທີ 7 ຕຸລາ ມື້ອອກພັນສາ ເລີ່ມແຕ່ 9 ໂມງເປັນຕົ້ນໄປ ຈະມີການແຂ່ງຂັນເຮືອ 12 ສີພາຍ ແລະ 24 ສີພາຍ. ມື້ແຮມ 1 ຄ່ຳ ເດືອນ 11 ກົງກັບວັນທີ 8 ຕຸລາ ເລີ່ມແຕ່ເວລາ 8 ໂມງ 30 ຕອນເຊົ້າ ແຂ່ງຂັນເຮືອຊ່ວງ 33 ສີພາຍ, ເຮືອປະເພນີ ແລະ ເຮືອສູດ ແລະ ເຮືອປະເພນີ 55 ສີພາຍ. ໃນວັນທີ 27 ກັນຍາ 2025 ຜ່ານມາ, ສິດສານຸສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມດ້ວຍຊາວພຸດທະສາສະນິກະຊົນ ໄດ້ຕັ້ງກອງຜ້າປ່າສາມັກຄີ ແຫ່ຈາກວັດປ່າບຸນນາລິນ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງຈັນ ເພື່ອໄປຖວາຍໃຫ້ແກ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ, ນຳພາໂດຍພະອາຈານ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານ ຂັນທອງ ສີສະຫວ່າງ ປະທານອົງການພຸດທະສາສະໜາສຳພັນເມືອງນາຊາຍທອງ, ພະອາຈານ ທອງເສີມ ສີບຸນເຮືອງ ຮອງປະທານອົງການພຸດທະສາສະໜາສຳພັນເມືອງນາຊາຍທອງ, ພະອາຈານ ລິນ ສຸຈິດໂຕ ເຈົ້າອະທິການວັດປ່າບຸນນາລິນ ພ້ອມດ້ວຍເຈົ້າພາບ, ເຈົ້າສັດທາ, ຊາວພຸດທະສາສະນິກະຊົນ ເຂົ້າຮ່ວມແຫ່ເປັນຈຳນວນຫຼວງຫຼາຍ ເພື່ອມາສົມທົບໃສ່ກັບຂະບວນຈາກວັດນາຄູນ ທີ່ຕັ້ງແຖວລໍຖ້າຢູ່ປະຕູໂຂງໜ້າວັດປ່ານາຂຸນນ້ອຍ ທີ່ນຳພາໂດຍ ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການວັດປ່ານາຄູນນ້ອຍ ພ້ອມດ້ວຍຄະນະ ແລະ ຍາດໂຍມ ເຕົ້າໂຮມກັນແຫ່ຈາກປະຕູໂຂງເຂົ້າຫາວັດຢ່າງເປັນຂະບວນຟົດຟື້ນ ແລະ ດ້ວຍແຮງສັດທາຂອງຍາທ່ານໃຫຍ່ ແລະ ພະສົງສາມະເນນລູກສິດ ເຮັດໃຫ້ບຸນຜ້າປ່າຄັ້ງນີ້ລວມຍອດປັດໄຈໄດ້ 600 ກວ່າລ້ານກີບ ເພື່ອຖວາຍໃຫ້ວັດປ່ານາຂຸນນ້ອຍ ສືບຕໍ່ສົມທົບທຶນຖະໜົນ 80 ປີ ຍາທ່ານໃຫຍ່ ສາລີ ກັນຕະສີໂລ ແລະ ພັດທະນາວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ. ຂໍນະມັດສະການຈະເລີນພອນ. ມື້ນີ້ຂ້ານ້ອຍ ຫຼື ອາດຕະມາພາບໄດ້ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ມາຮ່ວມບຸນກອງຜ້າປ່າສາມັກຄີ ຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນໃນມື້ນີ້. ຈຸດປະສົງກອງຜ້າປ່າສາມັກຄີໃນມື້ນີ້ແມ່ນບັນດາສິດສານຸສິດ ອອກຕົນຍາດໂຍມ ພ້ອມພຽງກັນຈັດຕັ້ງບຸນກອງຜ້າປ່າ ເພື່ອລະນຶກເຖິງບຸນຄຸນ ຄຸນງາມຄວາມດີຂອງຍາທ່ານໃຫຍ່ ສາລີ ກັນຕະສີໂລ ອະດີດຮອງປະທານສູນກາງ ອປສ ເພິ່ນໄດ້ມໍລະນະພາບມາຄົບຮອບ 12 ປີ ປີນີ້. ດັ່ງນັ້ນ ບັນດາສິດສານຸສິດ ອອກຕົນຍາດໂຍມ ການຈັດຕັ້ງ ຈຶ່ງພ້ອມພຽງກັນເຕົ້າໂຮມຄວາມສາມັກຄີ ຈັດຕັ້ງບຸນຜ້າປ່າສາມັກຄີ ເພື່ອລະນຶກເຖິງ ບູຊາຄຸນຂອງຄູບາອາຈານທີ່ໄດ້ນຳພາສ້າງສາພັດທະນາ ຫຼື ນຳພາປະຕິບັດວິປັດສະນາກຳມະຖານມາໄດ້ຫຼາຍສະໄໝ ຫຼາຍປີ. ເພາະວ່າຍາທ່ານສາລີເປັນຜູ້ມີບຸນຄຸນຕໍ່ພະພຸດທະສາສະໜາ ແລ້ວກະຕໍ່ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຄວາມໝາຍຂອງທີ່ວ່າເຮັດກອງຜ້າປ່າສາມັກຄີໃນມື້ນີ້ ກະເພື່ອເຕົ້າລວມຄວາມສາມັກຄີຫັ້ນແຫຼະ, ເວົ້າສະເພາະ ເວົ້າລວມກະຄືເອົາຄວາມສາມັກຄີກັນໃຫ້ແໜ້ນແຟ້ນ. ອັນທີສາມມາກະເພື່ອຄ້ຳຈູນພະພຸດທະສາສະໜາໃຫ້ຈະເລີນງອກງາມຮຸ່ງເຮືອງຖາວອນສືບຕໍ່ໄປເນາະ, ເປັນການສ້າງສາພັດທະນາວັດວາອາຮາມໃຫ້ຕໍ່ໄປ. ດັ່ງນັ້ນ ຈຶ່ງໄດ້ສິດສານຸສິດອອກຕົນຍາດໂຍມຄູບາອາຈານ ການຈັດຕັ້ງທຸກພາກສ່ວນ ຈຶ່ງໄດ້ເຕົ້າໂຮມຄວາມສາມັກຄີກັນ ຈັດຕັ້ງກອງຜ້າປ່າເພື່ອລະດົມທຶນສ້າງສາພັດທະນາວັດວາອາຮາມ ຫຼືວ່າສ້າງຕໍ່ຍອດຂອງຍາທ່ານໃຫຍ່ສາລີ ກັດຕະສີໂລ ຊຶ່ງເພິ່ນໄດ້ສ້າງສາພັດທະນາ ຫຼືວ່າໄດ້ປຸໄວ້ແລ້ວ. ດັ່ງນັ້ນ ສິດສານຸສິດຈຶ່ງໄດ້ຕໍ່ຍອດຂຶ້ນຕື່ມ ໃຫ້ຈະເລີນຮຸ່ງເຮືອງຂຶ້ນຕື່ມ. ດັ່ງນັ້ນ ຂ້ານ້ອຍອາດຕະມາຈຶ່ງໄດ້ຂໍນະມັດສະການ ແລະ ກະຈະເລີນພອນໃຫ້ແກ່ບັນດາອອກຕົນຍາດໂຍມ ການຈັດຕັ້ງທຸກພາກສ່ວນ ຮັບຮູ້ ແລະ ອະນຸໂມທະນານຳກັນໃນກາລະບັດນີ້ດ້ວຍເທີ້ນ. ສາທຸ ນະມັດສະການ ແລະ ຈະເລີນພອນ. ນອກຈາກນີ້, ພະອາຈານ ທອງເສີມ ສີບຸນເຮືອງ ໃນນາມລູກສິດຂອງຍາທ່ານໃຫຍ່ ສາລີ ກັນຕາສີໂລ ທີ່ນຳພາຊາວພຸດຕັ້ງກອງຜ້າປ່າມາຖວາຍໃນງານບຸນຄັ້ງນີ້ ກໍໄດ້ໃຫ້ສຳພາດເຖິງຍາທ່ານເພິ່ນໃນຍາມທີ່ຍັງມີຊີວິດຢູ່. ຍາທ່ານພະສົງອົງໜຶ່ງທີ່ທຸ່ມເທໃຫ້ແກ່ການເຜີຍແຜ່ພຸດທະສາສະໜາ ແລະ ພັດທະນາບຸກຄະລາກອນສົງອອກຮັບໃຊ້ພະພຸດທະສາສະໜາຈຳນວນຫຼາຍອົງ ແລະ ພັດທະນານັກວິຊາການຄາລະວາດຫຼາຍທ່ານ. ຈະເລີນພອນ. ມື້ນີ້ອາດຕະມາພາບພ້ອມດ້ວຍຄະນະ ໄດ້ລະດົມສັດທາຍາດໂຍມ ໃນການມາທອດຖວາຍຜ້າປ່າສາມັກຄີ ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ ເນື່ອງໃນໂອກາດທີ່ໄດ້ຈັດງານບຸນທັກຂິນານຸປະທານ ຫຼືວ່າບຸນຄົບຮອບ 12 ປີການຈາກໄປຂອງພະເດດພະຄຸນ ຍາທ່ານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ ອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອະດີດຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ. ພະເດດພະຄຸນ ຍາທ່ານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ ຖືວ່າເປັນອົງບິດາຈານ, ເປັນພໍ່ແມ່ຄູບາອາຈານທີ່ມີພ້ອມໂດຍຄວາມຮູ້, ພູມຖານ, ພູມທຳ ແລະ ເປັນສູນລວມທາງດ້ານຈິດໃຈຂອງສິດສານຸສິດ. ການຈາກໄປຂອງພະທ່ານໃຫຍ່ສາລີນັ້ນ ນຳມາເຊິ່ງຄວາມເສຍດາຍ ແລະ ອາໄລອາວອນຂອງສິດສານຸສິດ. ເຖິງວ່າຈະເປັນເວລາ 12 ປີຜ່ານໄປແລ້ວກໍຕາມ, ແຕ່ວ່າລູກສິດລູກຫາກໍຍັງຄິດຮອດຄິດເຖິງ, ຈຶ່ງໄດ້ພ້ອມພຽງກັນຈັດຕັ້ງງານບຸນຂຶ້ນມາ, ເອີ້ນວ່າບຸນທັກຂິນານຸປະທານ ຄົບຮອບການຈາກໄປຂອງພະເດດພະຄຸນ ພະອາຈານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ. ໃນໂອກາດນີ້ກໍໄດ້ຈັດຜ້າປ່າສາມັກຄີ ໂດຍການໃຊ້ສື່ໃນການປະສານປະຊາສຳພັນ ເອີ້ນສັດທາຍາດໂຍມມາຮ່ວມທຳບຸນນຳກັນ ໂດຍການຍຶດຫຼັກຢູ່ສາມປະການ. ຫຼັກທີໜຶ່ງກໍຄືການໃຫ້ທານ. ເຮົາເຮັດຈັ່ງໃດໃຫ້ຍາດໂຍມທ່ານທັງຫຼາຍ ຈຶ່ງໄດ້ພ້ອມພຽງກັນຈັດຕັ້ງງານບຸນຂຶ້ນມາ ເອີ້ນວ່າບຸນທັກຂິນານຸປະທານ ຄົບຮອບການຈາກໄປຂອງພະເດດພະຄຸນ ພະອາຈານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ. ໃນໂອກາດນີ້ກໍໄດ້ຈັດຜ້າປ່າສາມັກຄີ ໂດຍການໃຊ້ສື່ໃນການປະສານປະຊາສຳພັນ ເອີ້ນສັດທາຍາດໂຍມມາຮ່ວມທຳບຸນນຳກັນ ໂດຍການຍຶດຫຼັກຢູ່ສາມປະການ. ຫຼັກທີໜຶ່ງກໍຄືການໃຫ້ທານ. ເຮົາເຮັດຈັ່ງໃດໃຫ້ຍາດໂຍມທ່ານທັງຫຼາຍ ໃນຖານະທີ່ເປັນລູກສິດລູກຫາ ໄດ້ຮ່ວມກັນມາເພື່ອລະລຶກນຶກເຖິງຍາທ່ານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ ໂດຍການເລີ່ມຕົ້ນຈາກການເສຍສະຫຼະ. ການໃຫ້ທານນີ້ໝາຍເຖິງການເສຍສະຫຼະ ເພາະວ່າມີຈຸດປະສົງກະເປັນການສັ່ງສອນຄົນເຊັ່ນດຽວກັນ. ເພາະຢູ່ທີ່ໃດກໍຕາມ ຖ້າມີບຸກຄົນທີ່ມີຄວາມເສຍສະຫຼະ ຢູ່ບ່ອນນັ້ນສັງຄົມຈະຮົ່ມເຢັນເປັນສຸກ ແລະ ສະຫງົບສຸກ ເພາະຕ່າງຄົນຕ່າງຊ່ວຍເຫຼືອກັນ ຕ່າງຄົນຕ່າງເປັນຜູ້ໃຫ້. ເມື່ອສັງຄົມມີການໃຫ້ ມີການເສຍສະຫຼະ ຈຶ່ງເປັນເຫດເປັນປັດໄຈໃຫ້ຫຼຸດຜ່ອນຄວາມເຫັນແກ່ໂຕລົງ. ຖ້າສັງຄົມໃດທີ່ບໍ່ມີຄວາມເຫັນແກ່ໂຕ, ສັງຄົມນັ້ນຈະເປັນສັງຄົມທີ່ປະເສີດ, ໂດຍທີ່ຄົນບໍ່ເຫັນແກ່ໂຕ, ເພາະເປັນຜູ້ທີ່ຮູ້ຈັກການໃຫ້. ຫຼັກໃນການເຕົ້າໂຮມເລື່ອງທີສອງ, ນອກຈາກຈະມາໃຫ້ທານແລ້ວ, ມາທອດຖວາຍຜ້າປ່າແລ້ວ, ຍາດໂຍມກໍຍັງໄດ້ພາກັນຮັກສາສິນ. ຮັກສາສິນໝາຍເຖິງຂໍ້ຫ້າມຫ້າປະການ, ກໍຄືຫຼັກການທີໜຶ່ງ, ເມື່ອເຮົາມາວັດ ມາສະຖານທີ່ອັນສະຫງົບ, ຄູບາອາຈານກໍຈະສອນວ່າໃຫ້ງົດເວັ້ນຈາກການບຽດບຽນເຊິ່ງກັນແລະກັນ. ຖ້າສັດທາສາທຸຊົນທຸກຄົນໄດ້ມີສຳນຶກ ແລ້ວກໍຟັງທຳຈາກຄູບາອາຈານວ່າ ມີການນອກສິນນອກທຳ ຫຼື ນອກໃຈຄູ່ຜົວເມຍ, ອັນນີ້ກໍເປັນຫຼັກຄ້ຳປະກັນຄອບຄົວໃຫ້ສະຫງົບສຸກ. ແລ້ວກໍຫຼັກທີສາມກໍຄື ບໍ່ໃຫ້ເວົ້າຕົວະ. ການຢູ່ຮ່ວມກັນໃນສັງຄົມນີ້ຕ້ອງຍຶດຖືສັດຈະເປັນສິ່ງສຳຄັນ. ຖ້າສັງຄົມໃດບໍ່ມີສັດຈະ, ສັງຄົມນັ້ນກໍວຸ່ນວາຍເຊັ່ນດຽວກັນ. ການທີ່ເຮົາບໍ່ຍຶດຖືສັດຈະ ແລະ ຄວາມຈິງໃຈຕໍ່ກັນນີ້ນະ ຈະເຮັດໃຫ້ສັງຄົມຂອງເຮົານີ້ເປັນສັງຄົມທີ່ເອີ້ນວ່າຈອມປອມ. ສະນັ້ນ ການໃຊ້ຊີວິດທີ່ດີຕ້ອງມີຄວາມຊື່ສັດ ແລະ ຈິງໃຈຕໍ່ກັນແລະກັນ. ແລະ ປະການສຸດທ້າຍ, ຍາດໂຍມທີ່ໄດ້ມາວັດປ່ານາຄູນນ້ອຍ ໄດ້ມາຮ່ວມງານໃນຄັ້ງນີ້, ພວກພະອາຈານກໍໄດ້ບອກ ແລະ ກໍໄດ້ໃຫ້ສິດສານຸສິດທັງຫຼາຍຂອງຍາທ່ານໃຫຍ່ ດຣ. ມະຫາສາລີ ກັນຕະສີໂລນີ້ ໃຫ້ສືບທອດປະຕິບັດຕາມແນວທາງຂອງຍາທ່ານສາລີ, ກໍຄືຄວາມສຸກອື່ນໃດໃນໂລກນີ້ ຈະສູງເທົ່າກັບຄວາມສະຫງົບບໍ່ມີ. ສະນັ້ນ ພະອາຈານໃຫຍ່ ດຣ. ມະຫາສາລີນີ້ ເພິ່ນເປັນອົງທີ່ສອນໃນແນວທາງປະຕິບັດສະມະຖະ ແລະ ວິປັດສະນາກຳມະຖານ. ສະຫຼຸບຫຍໍ້ໆກໍຄື ສອນຄົນໃຫ້ມີສະຕິ, ສອນຄົນໃຫ້ມີສະມາທິ. ຖ້າເຮົາມີສະຕິ ມີສະມາທິ, ຍົກຕົວຢ່າງງ່າຍໆ, ຖ້າຄົນຄົນໜຶ່ງມານັ່ງສະຫງົບຈິດສະຫງົບໃຈ, ມີສະຕິໄດ້, ຖືວ່າສິນຫ້າກໍຖືວ່າສົມບູນໃນເວລາດຽວກັນ, ໃນເວລາທີ່ນັ່ງສະມາທິ. ສະນັ້ນ ພະເດດພະຄຸນພະອາຈານໃຫຍ່ ຫຼືວ່າຍາທ່ານໃຫຍ່ ດຣ. ມະຫາສາລີ ກັນຕະສີໂລນີ້ ເພິ່ນເປັນອົງນຳໃນການສ້າງສັນຕິສຸກ, ສ້າງສັນຕິພາບ, ສັນຕິພາບຂອງໂລກນີ້ເນຍເກີດຂຶ້ນ, ສັນຕິສຸກພາຍໃນ ກໍຄືພຽງແຕ່ເຮັດໃຫ້ຈິດໃຈຂອງເຮົາສະຫງົບເທົ່ານັ້ນ, ໂລກນີ້ກໍສະຫງົບ. ສະນັ້ນຈຶ່ງເປັນຄຳທຳມະຄຳສັ່ງສອນອັນປະເສີດຂອງພະເດດພະຄຸນຍາທ່ານໃຫຍ່ ດຣ. ມະຫາສາລີ ກັນຕະສີໂລ ທີ່ເພິ່ນໄດ້ວາງແນວທາງໃຫ້ກັບລູກສິດລູກຫາ. ສະນັ້ນ ເມື່ອຄົບຮອບການຈາກໄປ, ລູກສິດລູກຫາຈຶ່ງຖືວ່າພໍ່ທ່ານນີ້ປຽບສະເໝືອນພໍ່ແມ່, ເປັນບຸກຄົນສຳຄັນທີ່ສະຖິດຢູ່ໃນດວງໃຈຂອງລູກສິດລູກຫາ, ຈຶ່ງພ້ອມພຽງກັນມາຈັດກິດຈະກຳ ກໍຄືນີ້ແຫຼະ ການໃຫ້ທານ, ການຮັກສາສິນ, ການຈະເລີນເມດຕາພາວະນາ, ໂດຍຊວນຄົນອອກມາສ້າງຄຸນງາມຄວາມດີ. ມື້ນີ້ ເປັນສັດທາທັງເອີ້ນວ່າບວດພະຫັ້ນນະ ກະໄດ້ຄ້ຳໜຶ່ງອົງ ເປັນສັດທາ ແລ້ວກະສັດທາອາຫານ ແລ້ວກະນ້ຳປານະ ທີ່ວັດປ່ານາຄູນນ້ອຍ. ໂດຍເພິ່ນກະມີກິດຈະກຳບວດຈົວ ກະໄດ້ມາເປັນສັດທາທານ ລະບັດນີ້ເພິ່ນມາເຮັດບວດພະ ເພິ່ນເຮັດ ເອີ້ນວ່າຫຍັງເກາະ ອຸທິດກຸສົນຫາຍາທ່ານໃຫຍ່. ແມ່ນ ອຸທິດກຸສົນຫາຍາທ່ານໃຫຍ່ ສາລີ ກັນຕະສີໂລ. ເພິ່ນມີການບວດພະກະໄດ້ຮັບໜຶ່ງອົງ. ເລື່ອງອາຫານການກິນ ລະເພິ່ນກະໄດ້ແຕ່ງເປັນກຳນົດເປັນມື້ ລະກະການມາຄ້ຳ ລະແມ່ນວ່າໃຫ້ສະຫະພັນແມ່ຍິງແປດໝູ່ບ້ານມາຮ່ວມຢູ່ວັດປ່ານາຄູນນ້ອຍ ປ່ຽນຜຽນກັນ ມື້ໜຶ່ງເປັນບ້ານນາຊາຍ ມື້ໜຶ່ງເປັນນາຄູນ ມື້ໜຶ່ງເປັນບ້ານຕ່າງໆນະ ທີ່ວ່າແປດໝູ່ບ້ານທີ່ເຂົ້າຮ່ວມຫັ້ນນະ ໄດ້ປ່ຽນຜຽນກັນມາແຕ່ງຄ້ຳພາອອກຕົນຍາດໂຍມທີ່ມາຄ້ຳຢູ່ໃນວັດແຫ່ງນີ້. ແລ້ວກະຄືຂ້າພະເຈົ້ານີ້ກະດີໃຈຫຼາຍທີ່ເພິ່ນເຮັດແບບນີ້ ແລ້ວກະມີສັດທາຢ່າງໃຫຍ່ຫຼວງທີ່ມາເຮັດປະຕິບັດ ມີໃຈໃສ່ສັດທາ ແລະ ຢາກຂໍຝາກໃຫ້ທຸກທ່ານທີ່ຢູ່ໃນປະເທດ ຫຼື ຢູ່ຕ່າງປະເທດ ຫຼືວ່າຢູ່ທາງໃດກະຢ່າຫັ້ນນະ ຢາກໃຫ້ເຂົ້າມາຮ່ວມໃນການມີກິດຈະກຳບວດ ຫຼືວ່າກິດຈະກຳອັນອື່ນໆ ຢູ່ວັດປ່ານາຄູນນ້ອຍຂອງພວກເຮົານີ້ນະ. ແມ່ໄດ້ມາເຮັດແບບນີ້ ແມ່ກໍຮູ້ສຶກດີໃຈ ຮູ້ສຶກດີໃຈທີ່ໄດ້ມາເຮັດ ໄດ້ມາຄ້ຳ ໄດ້ມາ ເອີ້ນວ່າຫຍັງ ປະຕິບັດ ທັງປະຕິບັດພ້ອມໄດ໋ ທັງປະຕິບັດ ແລ້ວກະທັງມາເປັນນ້ຳປານະ ເປັນອາຫານຫວານຄາວທີ່ມາຄ້ຳຄູບາອາຈານຢູ່ວັດແຫ່ງນີ້. ເພິ່ນຈະມີການສິດສອນທຳ ໄຫວ້ພະ ແລ້ວກະປະຕິບັດ ລະທຸກວັນ 15 ຄ່ຳ 8 ຄ່ຳ ເພິ່ນກະປະຕິບັດຕະຫຼອດຊີ້ນະ. ລະກະເວລາເຊົ້າແລງມີການໄຫວ້ພະ ເຮົາກະໄດ້ເຂົ້າມາຮ່ວມຊີ້ນະ. ເພິ່ນສອນທຳມະໄດ້ດີຢູ່ວັດແຫ່ງນີ້ ລະກະສະຫງົບ ຈິດໃຈກະສະບາຍຂຶ້ນ. ໂດຍ ຈ້າ ຂອບໃຈຫຼາຍໆ. ໃນງານບຸນທັກຂິນານຸປະທານ ອຸທິດກຸສົນຄົບຮອບ 12 ປີ ແຫ່ງການຈາກໄປຂອງຍາທ່ານໃຫຍ່ ສາລີ ກັນຕະສີໂລ, ນອກຈາກຈະໄດ້ເຫັນເຖິງຄວາມຮູ້ບຸນຄຸນ ແລະ ເຫັນໄດ້ເຖິງຄຸນງາມຄວາມດີຂອງຍາທ່ານແລ້ວ, ຍັງໄດ້ເຫັນເຖິງພະລັງຄວາມສາມັກຄີຂອງຊາວພຸດທະສາສະນິກະຊົນທີ່ເຫຼື້ອມໃສຕໍ່ພະພຸດທະສາສະໜາ ແລະ ໄດ້ນຳພາກັນມາທຳບຸນຕະຫຼອດການຈັດງານ 8 ວັນ, ໂດຍສະເພາະໃນງານກິດຈະກຳຂອງວັດ ເປັນຕົ້ນແມ່ນ ພິທີອຸປະສົມບົດ ບວດພະ 80 ອົງ, ງານຜ້າປ່າສາມັກຄີ, ເທທອງຫຼໍ່ພະພຸດທະຮູບເກົ້າອົງ, ໃສ່ບາດແດ່ພະສົງ 80 ອົງ ແລະ ຍົກຍອດສໍ້ຟ້າໃສ່ປະຕູໂຂງຂອງວັດ.